ຫາເກັບໜໍ່ຂ່າໄປເຮັດເມນູກິນກ່ອນເດີທຸກຄົນ ມື້ນີ້ນະ. ໜໍ່ຂ່າປົ່ງຫຼາຍໆແຫຼະ ສອງກີກພີກຢູ່ຊະ. ຍັງບໍ່ຮູ້ວ່າຊິນຳໄປເຮັດຫຍັງກິນເທື່ອ ແຕ່ຂໍເກັບໄປກ່ອນເນາະ ເພາະວ່າມັນປົ່ງຫຼາຍແຮງ ຄັນບໍ່ເກັບກໍຢ້ານມັນແກ່ໝົດ. ສ່ວນຫຼາຍເກັບໄປກໍຈະມັກຈະນຳໄປໜຶ້ງ ຫຼືວ່ານຳໄປລວກກັບປົ່ນກັບແຈ່ວ. ພໍດີເລີຍເນາະ ມີປາດຸກຢູ່ຫັ້ນ ຊິປົ່ນປາດຸກ ແລ້ວກໍຊິໜຶ້ງ ຫຼືວ່າຊິລວກໜໍ່ຂ່ານີ້ແຫຼະກິນກັບ ຫຼືວ່າຊິເປີດໄຫຈົກເອົາປາແດກບໍມາທອດ ຫຼືວ່າມາແຈ່ວກິນກັບ ເພາະວ່າທອດ ຫຼືວ່າແຈ່ວປາແດກເນາະ ກິນກັບໜໍ່ຂ່ານີ້ກໍຖືວ່າເຂົ້າກັນສຸດໆເລີຍແຫຼະແນ. ເວົ້າໄປກໍລາມໜ້າລາມໃໝ່ ຈັກຊິເຮັດເມນູໃດກິນກັບດີ. ເມນູໃດເຮັດກິນກັບກໍແຊບເດຊັ້ນນະ. ເອົາເປັນວ່າຂໍເກັບໜໍ່ຂ່ານີ້ໄປກ່ອນຊະເນາະ ສ່ວນເມນູໃດຊິມາເຮັດມາກິນກັບຫັ້ນລະຈຶ່ງຄິດຕາມຫຼັງ. ເກັບໜໍ່ຂ່ານີ້ເກັບເທື່ອໃດກໍມ່ວນໆໄດ໋ທຸກຄົນ ມັນມືຂະໜາດ ຫຼົກດັງປອດໆຊະ. ມັນຈະຕ່າງກັບເຮົາໄປຫາໜໍ່ໄມ້ກໍ ເພາະວ່າໜໍ່ຂ່ານີ້ມັນບໍ່ມີໜາມ ບໍ່ມີຫຍັງຫັ້ນນະ. ເວລາຫຼົກເວລາເອົາກໍສະດວກເອົາງ່າຍ ເພາະວ່າມັນບໍ່ຮົກບໍ່ມີຫຍັງບັງ ແນມໄປກໍໜໍ່ສອງກີກພີກຢູ່ ຈັບດຶງເອົາດຶງເອົາເລີຍ. ເກັບເອົາງວດນີ້ເທື່ອນີ້ແລ້ວກໍໜ້າຈະຫົວຈະຫຍັງແຫຼະໜໍ່ຂ່ານີ້ນະ ເພາະວ່າຝົນກໍເຊົາຕົກແລ້ວ. ຄັນເຮົາຫົດນ້ຳທຸກມື້ຫັ້ນນະ ມັນກໍອອກຢູ່ ແຕ່ມັນກໍຈະອອກບໍ່ຫຼາຍຄືມັນຖືກນ້ຳຝົນກໍໜໍ່ຂ່ານີ້ນະ. ແມ່ແກ້ວຫັ້ນມັກກິນເນາະ ປູກໄວ້ຢູ່ສາມສີ່ສຸມ ກໍພໍໄດ້ເກັບໄດ້ເອົາຢູ່ກໍ. ແນ ເກັບໄປເກັບມາກໍໄດ້ກອງບັກໃຫຍ່ໜຶ່ງເດນີ້ນະ. ສ່ຳຊິກິນເນາະບາດນີ້ ຫອບເອົາໄປນັ່ງປອກກ່ອນເດີບາດນີ້ນະ. ຫຼັງຈາກປອກແລ້ວຈຶ່ງຄິດເນາະວ່າຊິເຮັດກິນກັບອັນໃດດີ ບາງເທື່ອກໍຊິເຮັດຊຸບ ເພາະວ່າເຮັດຊຸບກໍແຊບຄືກັນ ຊິແບ່ງເຮັດຫຼາຍເມນູຢູ່ດອກ.